ບໍ່ເຊີງຊິຖາມອີກເນາະ. ໂດຍ. ຖາມອີກ 100 ເປີເຊັນ ຕັດສິນໃຈ 100 ເປີເຊັນ. ອັນ ຍາມມາພີ້ກ່ອນກໍໄດ້ ຄືອັນນ່າ ຊິຢູ່ນີ້ແທ້ແມ່ນບໍ່? ໂດຍ. ຕົວຢ່າງເນາະ ກໍຄືວ່າຖ້າໃຫ້ລາວໄປຢູ່ເນາະ ສົມມຸດບໍ່ເຊີງວ່າຢາກໃຫ້ລາວໄປຢູ່ບ້ານອື່ນ ຫຼືວ່າຢູ່ໝ່ອງໃດໝ່ອງໜຶ່ງ ຖ້າລາວບໍ່ຖືກອົກຖືກໃຈ ເປັນຫັ້ນເປັນນີ້ມາເດັດ ມາໃສ່ໂຍນໃສ່ບໍ່ເຊີງນີ້ບໍ່ໄດ້ເດ້. ຕັດສິນໃຈແລ້ວຊິຊື້ທີ່ດິນ ໂດຍ ຢູ່ນີ້ໃຫ້ເດີ. ໂດຍ. ຊື້ທີ່ດິນຢູ່ນີ້ໃຫ້ພີ່ນ້ອງເອີຍ. ໂດຍ. ເນາະ ຖ້າເງິນບໍ່ຄົບນີ້ກໍເຮົາກໍຊື້ບໍ່ໄດ້ແລ້ວບັດນີ້ເນາະ. ໂດຍ. ເພາະວ່າເມື່ອວານນີ້ມັນມີຢູ່ 11 ລ້ານ ໂດຍ. 160,000 ກີບເນາະ. ໂດຍ. ພໍດີລ່າສຸດນີ້ພີ່ນ້ອງເນາະ ທາງ ພີ່ນ້ອງເນາະ ເຮົາມາເປີດພາບ ຊ່ວງຈາຄ່ອຍຄ່ຳລົງແລງເນາະ ມາຢູ່ເຂດຂອງທາງແມ່ນ້ອງເອິງນຳກັນອີກເນາະ ແຕ່ວ່າເຮົາມາເປີດຢູ່ທີ່ດິນເນາະ ດິນໝ່ອງທີ່ເຮົາຕິດຕາມເບິ່ງນຳກັນຫັ້ນແຫຼະເນາະ ທີ່ເຮົາແຈ້ງໄປວ່າ 9 ຄູນ 9 ພີ່ນ້ອງເນາະ ແຕ່ວ່າບໍ່ຊຽງວັດດຶງເບິ່ງ ນາ ລ່າສຸດນີ້ກະ ມັນເກືອບ 10 ຄູນ 9 ຊະພີ່ນ້ອງເນາະ ທີ່ດິນແປງນີ້ນະພີ່ນ້ອງເນາະ. ບໍ່ມີໝ່ອງອື່ນແລ້ວພີ່ນ້ອງເນາະ ສຳທັງອັນນ່າທີ່ດິນ ແລະກະບວກກັບທາງແມ່ນ້ອງເອິງລາວນີ້ກະ ຄັນວ່າໃຫ້ໄປໝ່ອງອື່ນລາວກະບໍ່ໄປນະພີ່ນ້ອງເນາະ ລາວກະຢາກຢູ່ນີ້ ຖ້າວ່າເປັນໄປໄດ້ ເພາະວ່າຢູ່ໃກ້ນີ້ກະໄດ້ໃກ້ກັບຍາດພີ່ພີ່ນ້ອງລາວວ່າ ຖ້າວ່າເປັນຫັ້ນເປັນນີ້ ພໍໄດ້ພີ່ນ້ອງເບິ່ງແຍງ ຕາມລາວຄິດແບບນີ້ພີ່ນ້ອງເນາະ. ແຕ່ສຳລັບທາງບໍ່ຊຽງຄິດນີ້ກະ ໂອ້ຍເນາະພີ່ນ້ອງເອີຍ ຍາດພີ່ພີ່ນ້ອງກໍຄືເວົ້າແຫຼະພີ່ນ້ອງເນາະ ບາງເທື່ອບາງທີນີ້ກະ ເພິ່ນກະ ຄັນຊິເວົ້າກໍແບບວ່າ ເບິ່ງເຮົາແຕ່ຕອນເຮົາມີເນາະ ຍາມເຮົາບໍ່ມີເພິ່ນກໍບໍ່ມາໃກ້ ຕາມບໍ່ຊຽງຄິດໄດ໋ພີ່ນ້ອງເນາະ. ອັນນີ້ກໍຖືວ່າແລ້ວແຕ່ມຸມມອງຄົນແຕ່ລະບໍ່ຄືກັນເນາະພີ່ນ້ອງເນາະ. ເອົາ ເຮົາກໍມາເປີດພາບນີ້ ນີ້ແຫຼະພີ່ນ້ອງເອີຍ ມາພູດມາຄຸຍນຳກັນເນາະພີ່ນ້ອງເນາະ. ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງນຳກັນເບິດສູ່ຄູ່ສູ່ຄົນພີ່ນ້ອງເນາະ ພົບເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ. ເອົາ ກະສຸກນິໄສແລ້ວພີ່ນ້ອງເອີຍ ກະສະຫຼຸບງ່າຍໆເລີຍເນາະ ທາງບໍ່ຊຽງກະຈະຕັດສິນໃຈຊື້ທີ່ດິນຜືນນີ້ໃຫ້ລາວເນາະພີ່ນ້ອງເນາະ ໃຫ້ລາວຢູ່ນີ້ແຫຼະພີ່ນ້ອງເອີຍ ແລ້ວກະຢູ່ກາງໝູ່ບ້ານແດ່ ມັນກະຈະ ດ້ວຍຄວາມປອດໄພນີ້ກະສູງເນາະພີ່ນ້ອງເນາະ ຄັນຊິເວົ້າກະ ເອົາ ດຽວເຮົານີ້ແຫຼະພີ່ນ້ອງເອີຍ ກ່ອນຈະຊື້ເນາະ ເຮົາໄດ້ແຈ້ງໄປໃນງົບນີ້ມີຢູ່ 11 ລ້ານ 160,000 ກີບເນາະ ແຕ່ວ່າລ່າສຸດນີ້ພໍດີວ່າທາງແມ່ໃຈດີຢູ່ອາເມລິກາເນາະ ຢູ່ທາງຕ່າງປະເທດ ແມ່ເພິ່ນກ່ອນໜ້ານີ້ເພິ່ນຝາກມາໃຫ້ນັ້ນ 4 ລ້ານກັບ 4 ແສນກີບ ແລະ ອີກ 4 ແສນນະ ບໍ່ຊຽງໄດ້ຊື້ແຜງໂຊລາເຊວໃຫ້ລາວເນາະ ແລະກະຍັງເຫຼືອຢູ່ 4 ລ້ານ ມາມື້ນີ້ເນາະພີ່ນ້ອງເນາະ ທາງແມ່ເພິ່ນໂອນມາ ຖືວ່າເປັນລາງວັນໃຫຍ່ພີ່ນ້ອງເນາະ ຄັນຊິເວົ້າກໍໂຊກລົ້ນທັບ ສຳລັບທາງແມ່ນ້ອງເອິງເນາະພີ່ນ້ອງເນາະ. ທາງແມ່ເພິ່ນໂອນມານີ້ກະ 21 ລ້ານກີບເນາະພີ່ນ້ອງເນາະ ຖືວ່າເປັນເງິນບາດເຮົາກໍເກືອບ 30,000 ໜ້ອຍໆ ພີ່ນ້ອງເອີຍເນາະ. ປາດໂທ້ ເອົາ ເທົ່າກັບຕອນນີ້ນີ້ ອັນນັ້ນແລ້ວບາດນີ້ພີ່ນ້ອງເນາະ ເລື່ອງທີ່ດິນທີ່ທາງນີ້ ງົບນີ້ເກີນອີກບາດນີ້ພີ່ນ້ອງເນາະ. ເອົາ ມີແຕ່ວ່າຫັ້ນແຫຼະພີ່ນ້ອງເອີຍ ມາພູດມາຄຸຍຢືນຢູ່ນຳກັນຢູ່ນີ້ ກະມີແຕ່ວ່າຖ້າເປັນໄປໄດ້ກະນັດໝາຍຊື້ໃຫ້ລາວບາດນີ້ພີ່ນ້ອງເນາະ ສຳລັບທາງທີ່ດິນຜືນນີ້. ມື້ອື່ນນີ້ວັນພະ ອາດຈະບໍ່ທ່ວງບໍ່ທັນແລ້ວພີ່ນ້ອງ ຖ້າວ່າຟ້າຝົນບໍ່ຕົກເນາະ ເອົາເປັນອັນນ່າ 1 ຄ່ຳ ເລີ່ມຕົ້ນເດືອນໃໝ່ແລ້ວບໍ່ ຫຼືວ່າແນວໃດພີ່ນ້ອງເນາະ ກໍຕິດຕາມເບິ່ງນຳກັນເນາະ. ເອົາລະພີ່ນ້ອງເນາະ ກໍຂອບອົກຂອບໃຈ ຂອບບຸນຂອບຄຸນທາງແມ່ນຳຫຼາຍໆເດີເນາະ ທາງເອື້ອຍໃຈດີເນາະ ພ້ອມຄອບຄົວຢູ່ທາງຕ່າງປະເທດເນາະພີ່ນ້ອງເນາະ. ໄປ ດຽວມາເບິ່ງກ່ອນພີ່ນ້ອງ ມື້ນີ້ກໍພາມາເລາະ ພາພີ່ນ້ອງມາຊົມເບິ່ງນຳກັນອີກ ບັນຍາກາດເນາະ ນີ້ແຫຼະ. ຖ້າຊື້ແທ້ນີ້ກໍຫຼັກກໍຊິຢູ່ປະມານນີ້ພີ່ນ້ອງ ແລ້ວກໍດຶງໄປໝ່ອງກົກກ້ວຍຫັ້ນ ຊິໄດ້ຢູ່ປະມານເກືອບ 10 ແລ້ວພີ່ນ້ອງເອີຍເນາະ ເກືອບ 10 ຄູນ 9. ເປັນຈັ່ງໃດເນາະ ຢືນຈ້ອງມອງຢູ່. ເອົາ ສະບາຍດີເນາະ ຍາມຄ່ຳຍາມແລງເດ້ມື້ນີ້ຄືເກົ່າເນາະ. ສ່ວນຫຼາຍນີ້ບໍ່ເຊີງຊິເຂົ້າມາແຕ່ຕອນເຊົ້າ. ມື້ນີ້ຕອນແລງສອງເທື່ອແລ້ວພີ່ນ້ອງເອີຍເນາະ. ຄັນຊິເວົ້າກໍເກາະຕິດ ໂດຍ ເກາະຕິດໆແດ່ຈັກໜ້ອຍເນາະ. ໂດຍ ຄັນວ່າຊິເອີ້ນທາງອັນນ່າ ອ້າຍລາວມາກໍຢ້ານວ່າຍັງບໍ່ນຳປານໃດເນາະ ມີແຕ່ວ່າ ໂດຍ ຕາມທີ່ລາວແຈ້ງກໍພູດຄຸຍນຳກັນມື້ນັ້ນກໍລາຄາກໍ 14 ລ້ານເນາະ. ໂດຍ ລາວບໍ່ໄດ້ຫຼຸດໃຫ້ເລີຍເນາະ. ໂດຍ ເພາະວ່າລາວກໍຫຼຸດໃຫ້ເຕັມທີ່ແລ້ວເນາະ ຄັນຊິເວົ້າກັນພີ່ນ້ອງເອີຍ. ເອົາ ກໍສຳລັບທາງເຈົ້າແທ້ໆເດີນີ້ ບໍ່ເຊີງຊິຖາມອີກເນາະ. ໂດຍ ຖາມອີກ 100 ເປີເຊັນ ຕັດສິນໃຈ 100 ເປີເຊັນ. ອັນ ຍັບມາພີ້ກ່ອນກໍໄດ້ ຄືອັນນ່າ ຊິຢູ່ນີ້ແທ້ແມ່ນບໍ່? ໂດຍ ອັນນີ້ກໍຕ້ອງຕາມຜູ້ຢູ່ແຫຼະພີ່ນ້ອງເນາະ. ແຕ່ວ່າໃຫ້ຍົກຕົວຢ່າງເນາະ ກໍຄືວ່າຖ້າໃຫ້ລາວໄປຢູ່ເນາະ ສົມມຸດບໍ່ຊຽງວ່າຢາກໃຫ້ລາວໄປຢູ່ບ້ານອື່ນ ຫຼືວ່າຢູ່ໝ່ອງໃດໝ່ອງໜຶ່ງ ຖ້າລາວບໍ່ຖືກອົກຖືກໃຈ ເປັນຫັ້ນເປັນນີ້ມາເດັດ ມາໃສ່ຍູ້ນໃສ່ບໍ່ຊຽງນີ້ບໍ່ໄດ້ເດ້. ອັນນີ້ເອົາ ໃຄແນ່ນີ້ລາວຢູ່ນີ້ເປັນຫຍັງກໍຢ່າລາວເດີພີ່ນ້ອງເອີຍ. ບໍ່ຊຽງກໍບໍ່ຮັບຮູ້ນຳແຫຼະເນາະ. ໂດຍ ກ່ອນຊື້ກ່ອນຂາຍເຮົາກໍຖາມນຳກັນເບິດແຫຼະ ກໍມີແຕ່ວ່າຫັ້ນແຫຼະພີ່ນ້ອງເນາະ. ບໍ່ຊຽງຊິແຈ້ງເລີຍກໍໄດ້ເນາະ. ໂດຍ ແຕ່ວ່າຢູ່ນຳນີ້ລາວກໍມີແຕ່ວ່າເອົາເປັນຊ່ວງຂ່າວດີຍາມຄ່ຳຍາມແລງກໍວ່າໄດ້ເນາະ. ໂດຍ ບໍ່ຊຽງນີ້ກໍຕັດສິນໃຈແລ້ວຊິຊື້ທີ່ດິນ ໂດຍ ຢູ່ນີ້ໃຫ້ເດີ. ໂດຍ ຊື້ທີ່ດິນຢູ່ນີ້ໃຫ້ພີ່ນ້ອງເອີຍ ກໍເລີຍມາຢືນພູດມາຄຸຍນຳກັນຢູ່ທີ່ດິນນີ້ ເພາະວ່າຫ່າງຈາກເຮືອນກະຕູບລາວມານີ້ປະມານ 500 ແມັດພີ່ນ້ອງ ບໍ່ໄດ້ໄກປານໃດເນາະ. ໂດຍ ຕັດສິນໃຈໃຫ້ ແລ້ວກະກ່ອນອື່ນ ກ່ອນຊິຕັດສິນໃຈຊື້ທີ່ດິນໃຫ້ ກະເງິນຍັງບໍ່ຄົບ. ໂດຍ ເນາະ ຖ້າເງິນບໍ່ຄົບນີ້ກະເຮົາກະຊື້ບໍ່ໄດ້ແລ້ວບາດນີ້ເນາະ. ໂດຍ ເພາະວ່າຍອດນີ້ກະມີແຕ່ນຳບໍ່ຊຽງຜູ້ດຽວເລີຍພີ່ນ້ອງເນາະ ນຳທີມງານກະບໍ່ໄດ້ມີພີ່ນ້ອງເນາະ. ໂດຍ ກະເລີຍວ່າມື້ວານນີ້ມັນມີຢູ່ 11 ລ້ານ ໂດຍ 160,000 ກີບເນາະ. ໂດຍ ພໍດີລ່າສຸດນີ້ພີ່ນ້ອງເນາະ ທາງຫ້ອງແມ່ກໍໄດ້ເນາະ. ໂດຍ ຫຼືວ່າ ແຕ່ວ່າບໍ່ຊຽງນີ້ເອີ້ນທາງເພິ່ນເອື້ອຍພີ່ນ້ອງເນາະ. ໂດຍ ທາງເອື້ອຍໃຈດີເນາະ ຢູ່ອາເມລິກາເນາະ ເພິ່ນກະບໍ່ໃຫ້ອອກຊື່ປະສົງອອກນາມ ເພິ່ນຝາກເງິນມາເພີ່ມອີກ. ໂດຍ 21 ລ້ານກີບ. ໂດຍ ປາດໂທ້ ລົ້ນອີກບາດນີ້ເນາະ. ດີໃຈບໍ່? ດີໃຈໄດ້ລະ ດີໃຈແຮງ. ນອນຫຼັບແລ້ວບໍ່ແລງນີ້ເນາະ? ຫຼັບ ແມ່ກໍເຮົານອນກີ້ນີ້ກໍຝັນເຫັນນາງໄຊ ກໍຈັ່ງໜ້ອຍນາງໄຊມາເລີຍນີ້. ເຮົາຝັນເຈົ້າໄດ້ມາເດ້. ອັນນີ້ບໍ່ຕ້ອງຝັນແລ້ວ ໂຕຈິງໂລດນີ້ນະ ເບິ່ງ ໂດຍ ຕົບເບິ່ງກຳລັງເປຍໂລດນີ້ ບໍ່ແມ່ນຝັນບໍ່ໄດ້ຫຍັງເດີນີ້ເດີ. ໂດຍ ເອົາຫັ້ນແຫຼະ ທາງເອື້ອຍເພິ່ນຝາກມາກ່ອນໜ້ານະ ເງິນເອື້ອຍເພິ່ນມີຢູ່ 4 ລ້ານ. ໂດຍ 4 ລ້ານກີບພີ່ນ້ອງເອີຍ ກໍຄືບໍ່ຊຽງແຈ້ງກີ້ນີ້ແຫຼະ ບາດນີ້ເທົ່າກັບມາເພີ່ມອີກ 21 ລ້ານ ກັນເງິນສະເພາະເງິນທາງເອື້ອຍເພິ່ນນີ້ກໍ 21 22 23 24 25 ລ້ານກີບ. ໂດຍ ໃນຕອນນີ້ພີ່ນ້ອງເນາະ. ໂດຍ ສະເພາະເງິນເອື້ອຍເພິ່ນນີ້ 25 ລ້ານກີບນີ້ກະ ສະເພາະທີ່ດິນເພິ່ນນີ້ກະຍັງເຫຼືອອີກບາດນີ້ເນາະ. ໂດຍ ໄດ້ຮອດເຮັດເຮືອນໃຫ້ລາວບາດນີ້ພີ່ນ້ອງເນາະ ແຕ່ວ່າເຮືອນນີ້ຖາມວ່າພໍນີ້ກະບໍ່ພໍດອກພີ່ນ້ອງ ກະຊິໄດ້ຢູ່ເສົາ ຫຼືວ່າຈຳນວນທີ່ເຫຼືອເນາະ ເພາະວ່າຖ້າເຮົາຊື້ໄປແລ້ວນີ້ ເຮົາອາດຈະໄດ້ເອົາລົດເອົາຫຍັງມາປັບໃຫ້ລາວຢູ່ໄດ໋ພີ່ນ້ອງ ເອົາມາເຄຍໄຕ່ຕອງແລ້ວຈັກເລັກຈັກນ້ອຍໃຫ້ມັນສະອາດສະອ້ານເນາະ ເພາະຢ້ານມີເສດໄມ້ເສດຕອກຫັ້ນແຫຼະ ມັນກະຫົກເຮື້ອເນາະ ຄັນຊິເວົ້າກະ. ໂດຍ ຂອງປູກຂອງຝັງນີ້ກະຕ້ອງໄປ ຂອງໃຜກໍຕ້ອງໃຫ້ເຂົາເຈົ້າຄົ້ນໄປກ່ອນເນາະ. ໂດຍ ແຕ່ວ່າເຮົາຊື້ກ່ອນໄດ໋. ໂດຍ ເຮົາຊື້ແລ້ວຈັ່ງໃຫ້ເພິ່ນຄົ້ນໄປ ເຮົາບໍ່ຊື້ ໂດຍ ໄດ້ຢ່າຟ້າວໃຫ້ເພິ່ນຄົ້ນໄດ໋. ບໍ່ ບໍ່ຟ້າວເຮັດໄດ໋ເນາະ. ໂດຍ ເຮົາບໍ່ກ້າເຮັດແບບຍັງບໍ່ໄດ້ຊື້ເດ້. ແມ່ນ ເວລາອ້າຍບອກ ເຮົາເຮັດແບບນີ້ນະ. ໂດຍ ເອົາ ຫັ້ນແຫຼະກະພີ່ນ້ອງເນາະ ເທົ່າກັບລວບລວມຍອດນີ້ກະ ໂອ້ ພີ່ນ້ອງເນາະ 25 ກະເກືອບ 25 26 27 28 29 30 31 32 ເງິນ 32 ລ້ານເນາະ ພີ່ນ້ອງເນາະ. ໃນຕອນນີ້ເຂດຂອງທາງແມ່ນ້ອງເອິງ ຢູ່ນຳບໍ່ຊຽງຕອນນີ້ພີ່ນ້ອງເອີຍ. ໂດຍ ວ້າ ລົບອອກຊື້ທີ່ດິນ 14 ລ້ານ ຫຼືວ່າ 15 ລ້ານ ເທື່ອຄ່າທຳນຽມ ເຫຼືອຫັ້ນກໍຍັງເຄິ່ງໜຶ່ງກໍແມ່ນເລື່ອງເຮືອນແລ້ວເນາະ ຊິເວົ້າກະ ໂດຍ ເຮັດເຮືອນໃຫ້ລາວເນາະ. ເຮືອນກະບໍ່ເອົາໃຫຍ່ດອກ ເອົາຊ່ຳກະຕູບ ໂດຍ ຊ່ຳເກົ່າຫັ້ນແຫຼະເນາະ. ໂດຍ ໄດ້ຢູ່ແລ້ວວ່າຊ່ຳເກົ່າຫັ້ນ. ໄດ້ ເນາະ. ເອົາ ຫັ້ນແຫຼະ ກໍດີໃຈນຳລາວ ໂດຍ ບັດນີ້ພີ່ນ້ອງເນາະ ກໍມີແຕ່ວ່າໃຫ້ຕັ້ງມຸກຕັ້ງໃຈ ໂດຍ ເນາະ ເພາະວ່າຫຼາຍຄູ່ຫຼາຍຄົນ ຄືພີ່ນ້ອງເພິ່ນເຂົ້າມາເບິ່ງມາຊົມນີ້ ຢ້ານເຈົ້າອາໄລອາວອນນຳຜົວເກົ່າຢູ່. ບໍ່. ເນາະ. ບໍ່ ແບບຕອນອ້າຍຖາມເດັ່ນຢູ່ພໍ່ເຖົ້າເດ້ ເຮົາຄິດແບບນີ້ ເຮົາບໍ່ຢາກຢູ່ບ່ອນ ມັນໄກໂພດເນາະ. ໂດຍ ບ່ອນຜົວເຮົາປະ ເຮົາຢາກຢູ່ ແລ້ວຢູ່ບ່ອນໄກໆເລີຍ ແບບນີ້ເຮົາຄິດໃຈເຮົາເດ້. ເຮົາເຫັນ ໂດຍ ໂດຍ ອັນນ່າ ເພາະວ່າດິນໝ່ອງທີ່ອັນທາງເຮືອນນ້ອງສຸທິດາຫັ້ນບໍ່? ໂດຍ ມັນໃກ້ເນາະ. ໂດຍ. ຄັນຊິວ່າກໍຕົງຂ້າມກັນເລີຍພີ່ນ້ອງ. ໂດຍ ຕົງຂ້າມແມ່ນ ຄັນວ່າຜົວຢືນຢູ່ພຸ້ນ ໂດຍ ປຶບແມ່ນເຫັນໂລດນະເນາະ. ໂດຍ ຄັນຊິເວົ້າກະ ຢ້ານລູກໄປ ໄປມາຫາສູ່ເນາະ ເຫັນພໍ່ເຫັນຫຍັງເນາະ. ໄປຫາພໍ່ລາວນະ ເຮົາຄິດແບບນີ້ນະ ໃຈເຮົາ. ໂດຍ ໂດຍ. ແຕ່ເຊົ້ານີ້ນະ ຢ້ານເຂົາໃຫ້ຢູ່. ອໍ ອັນນີ້ບໍ່ ເຮັດໜ້າເສົ້າກໍຢ້ານຈັ່ງຊີ້ບໍ່? ໂດຍ. ໂອ້ ຢ້ານເຫັນ ປະມານນີ້ຊະ ພີ່ນ້ອງເນາະ. ຢ້ານເຫັນຜົວເຂົາຢ້ານເດ້ແບບນີ້. ຢ້ານເຂົາເຮັດແນວບໍ່ດີບໍ່ງາມຫັ້ນແຫຼະເນາະ. ໂດຍ ຄັນຊິເວົ້າກໍຢ້ານ. ໂດຍ ແບບເຮົາເວົ້າຊື່ ເຮົາບໍ່ກ້າເວົ້າແບບນີ້ນະ. ໂດຍ ໂດຍ ເອົາ ກະປະມານນີ້ແຫຼະຊະເນາະ. ສະຫຼຸບແລ້ວກໍລາວໜ້າເສົ້າ ມື້ເຊົ້ານີ້ກໍຄືຢ້ານໄປຢູ່ຫັ້ນພີ່ນ້ອງ. ໂດຍ ຢ້ານບໍ່ຊຽງນີ້ຊື້ທີ່ດິນໃຫ້ລາວຢູ່ຫັ້ນ ແຕ່ວ່າທີ່ດິນຢູ່ຫັ້ນນັ້ນ ບໍ່ຊຽງຖາມທາງພໍ່ຕູ້ເພິ່ນຫຼັງໃໝ່ແລ້ວພີ່ນ້ອງ ໝ່ອງອັນນ່າເຮືອນນ້ອງສຸທິດານະ 10 ຄູນ 12 ລາວຢາກໄດ້ 25 ລ້ານກີບ ກໍຄືບໍ່ໄດ້ຫຼຸດເລີຍພີ່ນ້ອງເນາະ. ໂດຍ ເພາະສະນັ້ນກໍໂຕນີ້ນີ້ດີກວ່າ ໂອເຄດີກວ່າ ແລ້ວກໍບວກກັບລາວນັ້ນເລືອກຢາກຢູ່ນີ້ພີ່ນ້ອງເອີຍ. ໂດຍ. ແບບ ເຖິງເທື່ອວ່າໄປຢູ່ໝ່ອງອື່ນ ເທື່ອເປັນຫັ້ນເປັນນີ້ມານີ້ ເຮົາບໍ່ຮັບຜິດຊອບໄດ້ພີ່ນ້ອງເອີຍ. ໂດຍ ອັນນີ້ແຄ່ແນ່ຢູ່ນີ້ກໍ ໂດຍ ນີ້ກໍພີ່ນ້ອງເຮືອນນີ້ຊື່ນາຍບ່າວເດ້ ເຮືອນນາຍບ່າວຢູ່ລຸ່ມນີ້ເດ້. ນີ້ກໍຢູ່ບ່ອນຜົວເຮົາບໍ່ຢາກແບບນີ້. ໂດຍ. ເຮົາຄິດໃຈເຮົາເດ້. ເນາະ ກໍດີແລ້ວເນາະ. ໂດຍ. ຢາກຢູ່ແລ້ວຢາກຢູ່ໄກໆເລີຍ ພໍໜ້າພໍຕາຜົວເດ້. ໃຫ້ມັນວິດລະແມ່ນວິດມັນວ່າງໄປເລີຍເນາະ. ໂດຍ ບໍ່ຕ້ອງໃກ້ເນາະ ຄັນຊິເວົ້າກັນເນາະ. ໂດຍ ດີແລ້ວຈະຄິດໄປຊັ້ນກັນເນາະ. ໂດຍ. ເທົ່າກັບເຮົາກໍເລີ່ມຕົ້ນໃໝ່ຫັ້ນແຫຼະເນາະ. ໂດຍ. ໂອ້ຍເນາະ ເອົາ ເທົ່າກັບນີ້ແຫຼະ ບາດນີ້ກໍຊິໄດ້ເລີ່ມຊີວິດໃໝ່ຢູ່ນີ້ເດ້ເຈົ້າ. ໂດຍ ບາດນີ້ເດີ. ໂດຍ. ບໍ່ຊຽງຕັດສິນໃຈແລ້ວພີ່ນ້ອງ ຫຼາຍຄູ່ຫຼາຍຄົນ ພີ່ນ້ອງ FC ກໍເຫັນດີນຳຫຼາຍ. ໂດຍ. ເນາະ ແລ້ວກໍທາງຜູ້ໃຫຍ່ ຫຼືທາງເອື້ອຍເພິ່ນທີ່ເພິ່ນຝາກເງິນມາ ກໍເພິ່ນຈະໃຫ້ຈັດແຈງຊື້ຢູ່ນີ້ໃຫ້ເລີຍຫັ້ນນະ. ໂດຍ ເພາະວ່າໝ່ອງອື່ນນີ້ມັນບໍ່ມີແລ້ວເນາະ. ນ້ອງກໍດີໃຈແບບຢູ່ບ່ອນນີ້ເດ້. ໂດຍ. ຢູ່ບ່ອນອື່ນກໍນ້ອງຢ້ານນີ້ແຫຼະ. ນີ້ແຫຼະພີ່ນ້ອງເນາະ ກັບມາກໍເພື່ອຄວາມສະບາຍໃຈເນາະ. ໂດຍ. ເອົາ ກໍຕິດຕາມເບິ່ງນຳກັນບັດນີ້ພີ່ນ້ອງ ວ່າຊິຊື້ໃຫ້ລາວມື້ໃດວັນໃດ. ມີແຕ່ວ່ານັດແຈ້ງເນາະ. ໂດຍ. ແຈ້ງບອກທາງອ້າຍເພິ່ນເດີ. ໂດຍ. ວ່າເຮົາມີເງິນຄົບແລ້ວ ເຮົາຊິຊື້ບັດນີ້ເດີ. ໂດຍ. ແຕ່ວ່າເບິ່ງມື້ວັນເວລາເນາະ ຄັນຊິເວົ້າກັນ. ເປັນຫຍັງອັນນີ້? ແມ່ເຮັດກັດໄດ້ຫະ ໃຫຍ່ຊັບ. ເນາະ ເອົາ ຖືວ່ານັ້ນແຫຼະພີ່ນ້ອງ ມອບຊີວິດໃໝ່ໃຫ້ລາວເນາະ. ໂດຍ ເລີ່ມປັກຫຼັກປັກຖານຊີວິດຢູ່ນີ້ ສ້າງຄອບຄົວຢູ່ນີ້ກັບລູກກັບເຕົ້າເນາະ. ໂດຍ ແຕ່ວ່າອະນາຄົດໄປຫຼາຍພາຍຫຼາຍປີ ລາວມີຜົວມີຫຍັງຢູ່ກໍແລ້ວແຕ່ລາວ ອັນນີ້ນະພີ່ນ້ອງເອີຍ. ໂດຍ ແຕ່ວ່າກະບັດມື້ຊື້ຂາຍແທ້ໆເນາະ ເຮົາກໍຈະນັດໝາຍກັນ ກົດຄຸຍກັນຈັກປີເນາະ. ແຕ່ວ່າຫຼັກໆແລ້ວນີ້ ບໍ່ຊຽງຊິຂຽນວົງເລັບໄວ້ເລີຍວ່າຫ້າມຂາຍ. ໂດຍ ຄືເກົ່າຄືເດີມ. ໂດຍ ເກີດຫຍັງຂຶ້ນອີ່ຫຍັງກໍແລ້ວແຕ່ຫ້າມຂາຍ. ໂດຍ. ເພາະວ່າລູກເຕົ້າກໍຍັງມີຢູ່. ໂດຍ. ລູກມາກໍມອບໃຫ້ລູກຢູ່. ໂດຍ ທາງນ້ອງເອິງ ນັ້ນແຫຼະເນາະ ຍັງຫຼາຍຄົນຢູ່. ລູກໃຫຍ່ກໍໃຫ້ລູກຢູ່ນີ້ແຫຼະ. ໂດຍ ເອົາແຫຼະເນາະ ພີ່ນ້ອງເອີຍ ຖືວ່າຂ່າວດີແຈ້ງແບບ ໂອ້ ໂຊກຫຼົ່ນຍາມແລງເລີຍເນາະ. ນີ້ແຫຼະພີ່ນ້ອງ ຫຼັກກະຊິມາຢືນຢູ່ນີ້ເນາະ. ໂດຍ. ດຶງອອກໄປພຸ້ນພີ່ນ້ອງ ໄດ້ຢູ່ດອກ ເຮືອນປະມານ ຄັນວ່າເຮົາປຸກນີ້ຊ່ຳ 4 ຄູນ 5 ນີ້ກະໄດ້ພີ່ນ້ອງ 4 ຄູນ 5 ໄປເຫຼືອຂ້າງໜ້ານີ້ເຮັດຫ້ອງຄົວຫ້ອງນ້ຳກໍຕິດໃນໂຕເລີຍນະ. ໂດຍ ເຮົາບໍ່ຕ້ອງເຮັດແບບແຍກ. ໂດຍ ກໍໄດ້ນະພີ່ນ້ອງ. ມ້າງຮື້ລ້າງ ເອົາລົດໄຖຫຍັງມາເກດຕຳອອກແປງ ທຳຄວາມສະອາດໃໝ່ ເກັບກວາດຈູດເນາະ. ໂດຍ. ຈັ່ງສະອາດສະອາດ. ໂອ້ຍເນາະ ນອນຫຼັບຄັກແລ້ວແລງນີ້ເນາະ. ໂດຍ. ແມ່ນຢູ່ບໍ່? ຢິກມືເບິ່ງຢູ່ຫາ. ຍິກມືເບິ່ງນີ້ ມັນແມ່ນບໍ່? ແຕ່ວ່າຝັນບໍ່ຈັກ. ຫຸ່ນຫຍັງ? ເຈັບຢູ່ບໍ່? ບໍ່. ຮະ? ບໍ່ໄດ້ເຈັບບໍ່? ໂດຍ. ເອົ້າ ແມ່ນຈິງຢູ່ບໍ່ຊະ ຄັນວ່າບໍ່ເຈັບ? ເນາະ ໂອເຄ ດີໃຈເນາະ. ດີໃຈເອີຍ ຢູ່ບ່ອນເຂົ້າເດ້. ດີແລ້ວ ດີແລ້ວ ບາດນີ້ເນາະ. ໄປ ຍ່າງມາພີ້ກ່ອນ ຫັ້ນລະ. ຢູ່ນີ້ແຫຼະພີ່ນ້ອງເອີຍເນາະ ແຕ່ວ່າດິນກໍຕ້ອງປັດກວາດແດ່ຈັກໜ້ອຍເນາະ. ໂດຍ. ເອົ້າ ຄັນວ່າທາງລົດທາງອອກທາງເຂົ້າເດ້ ໃສ ຢູ່ໃສນະແມ່ນ້ອງເກິ່ງ? ຢູ່ນີ້ແຫຼະ. ທາງລົດໃຫຍ່ ລົດຟອດ ລົດຫຍັງຊິມາປັບນະເດ້ ຢູ່ໃສນີ້? ເຂົ້າທາງໃດ? ຈັກເຂົ້າທາງໃດ. ຮະ? ຢູ່ທາງນີ້. ມັນຊິລົມຢູ່ບໍ່ນີ້? ອັນນີ້ເຮືອນໃຜຊະນີ້ ຄືບໍ່ມ້າງອອກ? ເຮືອນຢູ່ ເຮືອນຫຼັງນີ້. ບໍ່ໄດ້ຢູ່ກໍຄືບໍ່ມ້າງອອກໂລດ? ຢ້ານເຂົາເຮັດເຮືອນເອົາໄວ້ເຂົ້າເດ້ບັດນີ້. ໂອ້ຍ ເຂົ້າໄດ້ໝຸ່ນເບິດເລີຍ. ເອົາ ຈັ່ງວ່າກັນອັນນັ້ນເນາະ. ໂດຍ. ວ່າເມືອຕໍ່ຄຸຍກັນຢູ່ເຮືອນພຸ້ນບັດນີ້ພີ່ນ້ອງເອີຍເນາະ. ໂດຍ. ນີ້ແຫຼະພີ່ນ້ອງເອີຍ ຢູ່ນີ້ແຫຼະ ຂອງປູກຂອງຝັງນີ້ບໍ່ຕ້ອງຖາມມັນນີ້ ເຮົາຮື້ຖິ້ມເບິດຢູ່ແລ້ວ. ຈຳເປັນນີ້ແຫຼະພີ່ນ້ອງເນາະ ດີໃຈແລ້ວລາວກໍ ໂອ້ຍເນາະ ເອົາ ຈຳເປັນແລ້ວ ຢູ່ນີ້ແຫຼະພີ່ນ້ອງເອີຍ ດີໃຈນຳລາວ. ເອົາ ບັດນີ້ພີ່ນ້ອງເອີຍເນາະ ຕຽງນັ່ງກໍບໍ່ມີ. ໂດຍ. ເຮັດຈັ່ງໃດຊະ ເອົາ ນັ່ງຄຸຍຢູ່ນີ້ນຳກັນອີກກ່ອນເນາະ. ເນາະ ໂອເຄເນາະພີ່ນ້ອງເອີຍ ໂອ້ຍ ເນາະ ເອົາ ກະໄດ້ຮັບຂ່າວດີແຈ້ງນຳກັນແລ້ວ ກະມີແຕ່ວ່າມື້ອື່ນເນາະ ມື້ອື່ນນີ້ເປັນວັນພະວັນສິນໃຫຍ່ເນາະພີ່ນ້ອງ ກະໜ້າຈະເລື່ອນໄປກ່ອນເນາະ. ໂດຍ. ເລື່ອນໄປກ່ອນ ມີແຕ່ວ່າເຈົ້າໄປແຈ້ງບອກທາງອ້າຍເພິ່ນນັ້ນແຫຼະເນາະ ເພາະວ່າ ໂດຍ ມີງົບເງິນຊື້ທີ່ດິນນະພໍແລ້ວເດີ. ໂດຍ. ມີແຕ່ວ່າ ຄັນວ່າຊື້ມື້ໃດວັນໃດ ດຽວບໍ່ຊຽງຊິມາແຈ້ງມື້ອື່ນ. ໂດຍ. ຫັ້ນແຫຼະພີ່ນ້ອງເອີຍ ເພາະວ່າຄັນຊິເວົ້າກໍຕອນທີແລກນະ ຄືບໍ່ຊຽງວ່າຢາກໃຫ້ໄປເບິ່ງທີ່ດິນໝ່ອງຕົງຂ້າມເຮືອນນ້ອງສຸທິດາ ບັດລາວວ່າຢູ່ໃກ້ກັນກັບຜົວ ລາວຢ້ານພີ່ນ້ອງເອີຍ. ຄວາມຄິດເຈົ້າແນວໃດມື້ເຊົ້ານີ້ນະ? ຄິດແບບເຮົາເວົ້ານີ້ລະ. ເອົ້າ ເຈົ້າຄືບໍ່ເວົ້າຊະມື້ເຊົ້ານີ້ ຄັນວ່າຢ້ານນີ້ຄືບໍ່ ເຮົາຢ້ານ. ຄັນວ່າຢ້ານ ຄັນວ່າໄປຢູ່ໃກ້ຫັ້ນນະ ກັນວ່າຢ້ານເຫັນຜົວເຫັນຫຍັງກະ ເຈົ້າບັດບໍ່ເວົ້າມື້ເຊົ້ານີ້. ກໍຢູ່ເທິງພີ້ລະຊະພີ່ນ້ອງເນາະ ດີລະ. ໂດຍ. ຖ້າວ່າເລືອກໄດ້ນີ້ກໍໂຍ ຄືເວົ້າຫັ້ນແຫຼະ ຢ່າງໄປຢູ່ບ້ານສະທຶມພຸ້ນແຫຼະ ກໍຂຶ້ນຢູ່ກັບບ້ານນັ້ນເລີຍແຫຼະ ແຕ່ວ່າຕ້ອງໄປຢູ່ກັບນ້ອງເຈົ້າຫັ້ນນະ ແປວ່າມັນດິນຢູ່ຫັ້ນນະ ມັນກວ້າງແຫຼະ ເອົານ້ອງເຈົ້າໄປຢູ່ຫັ້ນ ເປັນສ້າງຄອບຄົວຢູ່ນຳກັນເລີຍ. ບໍ່ ນີ້ກໍຢູ່ບ້ານນີ້ກໍໄດ້ ຢູ່ບ້ານດຽວກັນເດ້. ແຕ່ວ່ານີ້ແຫຼະ ລາວເລືອກຢູ່ແບບນີ້ພີ່ນ້ອງເອີຍ. ໂດຍ. ກະບໍ່ ເອົ້າ ກໍແລ້ວແຕ່ລາວເນາະ. ໂດຍ. ຢູ່ໃສກໍໄດ້ພີ່ນ້ອງ ຂໍໃຫ້ມີຄວາມສຸກ ຂໍໃຫ້ມີຢູ່ມີກິນເນາະ. ໂດຍ. ສູ້ໆ ດີແລ້ວ ຖືວ່າຈະເປັນທີ່ດິນໝ່ອງເລີ່ມຕົ້ນຊີວິດໃໝ່ຊະຢູ່ຫັ້ນເນາະ. ໂດຍ. ໃຫ້ອະນາຄົດໃຫ້ມັນດີ ບໍ່ໃຫ້ມັນເປັນຄືເກົ່າ. ໂດຍ. ເນາະ. ໂດຍ. ອັນນີ້ກະ ບໍ່ຊຽງກໍຕິດຕາມມາຕັ້ງແຕ່ລາວຍ້າຍມາກະຕູບຢູ່ນີ້ພີ່ນ້ອງເອີຍ ບໍ່ແມ່ນວ່າຈັ່ງຊັ້ນຈັ່ງຊີ້ດອກ ກໍຄືບໍ່ຊຽງນັ້ນສົງສານເດັກນ້ອຍ. ໂດຍ. ຄັນຜູ້ໃຫຍ່ ຄັນມີແຕ່ລາວນີ້ນະ ບໍ່ຊຽງບໍ່ປານໃດດອກພີ່ນ້ອງ ບໍ່ ຜູ້ໃຫຍ່ມັນຫາກິນຫຍັງກໍໄດ້ຢູ່ແລ້ວນະພີ່ນ້ອງ. ແຕ່ວ່າບັດນີ້ມັນມີເດັກນ້ອຍ ແລ້ວກໍບວກລາວກໍບໍ່ມີຜົວແດ່ ບໍ່ມີຄົນດູແລ ແລ້ວເປັນຜູ້ຍິງມາແບບວ່າຮັບຜິດຊອບລ້ຽງລູກທັງສີ່ຄົນນະພີ່ນ້ອງ. ບໍ່ຊຽງກໍເລີຍຈຳເປັນຕ້ອງມາອັບເດດຕະຫຼອດຫັ້ນແຫຼະພີ່ນ້ອງ ຄືພີ່ນ້ອງຮັບຮູ້ນຳກັນນີ້ແຫຼະ. ກໍນັ້ນແຫຼະເນາະ. ໂດຍ. ວັນນີ້ກໍຖືວ່າລາວໄດ້ຮັບຂ່າວດີ ແລ້ວກໍເລື່ອງທີ່ດິນທີ່ທາງພີ່ນ້ອງ ມີແຕ່ວ່າລຸ້ນຊົມລໍມື້ວັນເວລາຊື້ເທົ່ານັ້ນເອງ. ບັດນີ້ມີຫຍັງຢາກເວົ້າຢູ່ບໍ່? ຈັກຢາກເວົ້າຫຍັງ. ຮະ? ມີຫຍັງຢາກເວົ້ານຳບໍ່ຊຽງຢູ່ບໍ່? ຄວາມຮູ້ສຶກຫັ້ນນະ ເປັນແບບໃດນະ? ເວົ້າກ່ອນກໍໄດ້. ເຮົາບໍ່ຮູ້ເວົ້ານະ. ຮະ? ເຮົາບໍ່ຮູ້ເວົ້າ. ເວົ້າກໍຍັງບໍ່ຈົບ. ຄວາມຮູ້ສຶກຫັ້ນນະ ຄ້າຍໆຄືອັນບໍ່ຊຽງເຂົ້າມານີ້ ຄວາມຮູ້ສຶກນີ້ເປັນແບບໃດຫັ້ນນະ? ໂອ້ ມາຕັ້ງແຕ່ເຈົ້າມາຍ້າຍມາຕູບນີ້ກໍແຕ່ເຫິງເຕີບແລ້ວເດ້ເນາະ. ໂດຍ. ຫຼັງຈາກນັ້ນກໍທາງພີ່ນ້ອງກໍມາລໍມາຕິດຕາມ ແລ້ວກໍເບິ່ງນຳກັນຈົນຮອດຊຸມື້ນີ້ແຫຼະພີ່ນ້ອງເນາະ. ອັນນີ້ນັ້ນກະແລ້ວແຕ່ຄົນມຸມມອງພີ່ນ້ອງເນາະ. ສຳລັບຕົວທາງຄອບຄົວແມ່ນ້ອງເອິງເນາະ ບາງຄົນກະ ບາງພີ່ນ້ອງເພິ່ນກະວ່າ ສົງສານທາງລູກເນາະ. ໂດຍ ຫຼັກໆເລີຍກະສົງສານທາງລູກ ແຕ່ວ່າທາງແມ່ນີ້ກະອີກມຸມມອງໜຶ່ງເນາະ. ໂດຍ ແຕ່ວ່າຄົນສ່ວນຫຼາຍກະສົງສານເດັກນ້ອຍນັ້ນແຫຼະ. ເພາະສະນັ້ນເຮົາຜູ້ເປັນແມ່ເຮົາກະດູແລໃຫ້ເຂົາ ເບິ່ງເທົ່າທີ່ເຮົາເບິ່ງໄດ້ຫັ້ນແຫຼະເນາະ ລູກເຕົ້າກະ. ອັນນີ້ນີ້ບໍ່ຊຽງຖາມນີ້ເດ້ພີ່ນ້ອງເອີຍ. ບາງພີ່ນ້ອງ FC ເພິ່ນກໍຍັງຖາມມາຢູ່ ທີ່ດິນໝ່ອງລາວຢູ່ຢູ່ນີ້ນະ ຄືຂອງພີ່ເຂີຍລາວ ຫຼືວ່າຂອງພີ່ອ້າຍ? ບໍ່ຊຽງໃຫ້ລາວໄປຖາມເທື່ອນີ້ລະ ຈັ່ງສະຫຼຸບມາມື້ນີ້ ຈັ່ງເລີຍວ່າຈະຕັດສິນໃຈ ກໍຄືຈະຊື້ທີ່ດິນໝ່ອງ 9 ຄູນ 9 ອັນນັ້ນ ກໍຄືຢູ່ນີ້ນັ້ນ ພີ່ເຂີຍລາວບໍ່ຂາຍພີ່ນ້ອງ ລາວເອົາໄວ້ໃຫ້ລູກລາວ ເພາະວ່າລູກລາວກໍຫຼາຍເນາະ. ໂດຍ ເນາະພີ່ນ້ອງເອີຍ ເອົາ ກະປະມານນັ້ນແຫຼະພີ່ນ້ອງເອີຍເນາະ. ມີແຕ່ວ່າມື້ອື່ນ ຄັນວ່າເຈົ້າບໍ່ໄດ້ໄປໃສ ປະມານຊ່ວງ 10 ໂມງ ຫຼື 9 ໂມງເນາະ ໂດຍ ບໍ່ຊຽງຊິເຂົ້າມາ ແລ້ວກະຈັ່ງນັດອ້າຍເພິ່ນມາຖາມເບິ່ງນຳກັນອີກເທື່ອໜຶ່ງເນາະ. ໂດຍ ເຮົາຊິໄດ້ພູດຄຸຍຈະແຈ້ງນຳກັນກວ່ານີ້ອີກນະພີ່ນ້ອງ. ອັນນີ້ເຮົາມາແຈ້ງພີ່ແຈ້ງນ້ອງໃນຊ່ອງຢ່າງດຽວ ອັນນີ້ພີ່ນ້ອງເນາະ. ໃຫ້ຮັບຮູ້ນຳກັນສຳລັບທາງຂ່າວດີທາງແມ່ນ້ອງເອິງເນາະ. ມີຢູ່ 30 ປາຍລ້ານພີ່ນ້ອງເອີຍ. ໂຕ ເອົາ ຍິນດີນຳເດີ ໂດຍ ເນາະ. ເອົາ ມີແຕ່ວ່າຫັ້ນແຫຼະ ບັດນີ້ບໍ່ຊຽງກໍມາແຈ້ງ ແລ້ວກໍມາພູດມາຄຸຍນຳກັນ ຕັດສິນໃຈຊິຊື້ທີ່ດິນໃຫ້ຢູ່ນີ້ແລ້ວ ກະຊິໂລ່ງໃຈແລ້ວລະບັດນີ້ເນາະ. ໂດຍ ບໍ່ໄດ້ຄິດຫຍັງແລ້ວບັດນີ້ເນາະ. ໂດຍ ບໍ່ໄດ້ຄິດຫຍັງ. ເອົາ ໂອເຄ ມີແຕ່ຄິດກັບດີນີ້ລະ. ວ່າມື້ເຊົ້ານີ້ລາວຄິດເລື່ອງຕອນທີ່ດິນຕອນນັ້ນນະພີ່ນ້ອງ. ໂດຍ ເພາະມັນຕິດຕົງຂ້າມກັນເລີຍນະ ຕິດຂ້າມໝ່ອງເຮືອນນ້ອງສຸທິລາ ຢ້ານວ່າໄປຢູ່ຫັ້ນ ໄປຢູ່ປ່າກໍເຫັນເຮົາ ແບບນີ້ລະ ຢ້ານຜົວເຂົາ ນີ້ລະ ຄົນບາງຄົນຢູ່ບ້ານດຽວກັນຊ້ຳເນາະ. ໂດຍ ຢາກຢູ່ໃກ້ໆເດ້ກັບຜົວ. ໂດຍ ເນາະ ຢ້ານເດ້ ຄືຜົວເຮົາຕີເຮົາ ຈະເຮົາຢ້ານແບບນີ້. ຄົນເຄີຍຖືກຕີຖືກຫຍັງມາເດ້ເນາະ. ໂດຍ ຢ້ານເດ້ເນາະ. ໂດຍ ປົກກະຕິແຫຼະພີ່ນ້ອງເນາະ. ອະດີດເນາະ ມັນແນວມັນບໍ່ດີບໍ່ງາມ ກໍໄປກໍຢ້ານເດ້ເນາະ. ກໍເຮົາບໍ່ມີພໍ່ບໍ່ມີແມ່ ຢ້ານແບບນີ້ ຢູ່ຜູ້ດຽວ. ໂດຍ ໂອເຄ ໂອເຄຊະເນາະ. ເອົາ ຫັ້ນແຫຼະເນາະ ມີແຕ່ວ່າຍົກມືເນາະ ຝາກຂອບມົກຂອບໃຈ ຂອບບຸນຂອບຄຸນທາງແມ່ໃຈດີກໍໄດ້ເດີ ໃຫ້ເອີ້ນແມ່ກໍໄດ້ເນາະ. ໂດຍ ທີ່ເພິ່ນໄດ້ຝາກເງິນມາສົມທົບນີ້ເພີ່ມ ຊ່ອຍເຈົ້າຫັ້ນແຫຼະເນາະ ຄັນຊິເວົ້າກະ 21 ລ້ານກີບພີ່ນ້ອງເອີຍ. ເງິນທາງແມ່ເພິ່ນລວມໆເບິດແລ້ວເປັນ 25 ລ້ານກີບຕອນນີ້ເດີ. ໂດຍ ເອົາ ຝາກຂອບມົກຂອບໃຈທາງແມ່ເພິ່ນແດ່ເດີ. ຂອບໃຈເດີແມ່ ແມ່ເອີຍ ແມ່ໃຈດີເດີ. ໂດຍ ໃຫ້ຢູ່ດີມີແຮງເດີ ໃຫ້ສຸຂະພາບແຂງແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ໃຫ້ເທວະດາຮັກແພງຫຼາຍໆ ຕະຫຼອດປີ ແລະ ຕະຫຼອດໄປ ໃຫ້ຂໍອາຍຸຍືນ ຂໍໃຫ້ສຸກກາຍທັງສະບາຍໃຈເດີ ສາທຸ. ໂດຍ ບ່າວຊຽງກໍຄືກັນເດີ ໝົດຄອບຄົວບ່າວຊຽງເດີ ໃຫ້ຢູ່ດີມີແຮງເດີ ໃຫ້ສຸຂະພາບແຂງແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີ ໃຫ້ເທວະດາຮັກແພງຫຼາຍໆ ຕະຫຼອດປີທັງຕະຫຼອດໄປເດີ ໃຫ້ຂໍອາຍຸຍືນຍາວ ຂໍໃຫ້ສຸກກາຍສະບາຍໃຈເດີ ສາທຸ. ໂດຍ ເອົາເນາະ ໄປ ບາດນີ້ກ່ອນຈະຈາກກ່ອນຈະລາເນາະ ບ່າວຊຽງຈະຝາກຄຳຄຳນີ້ໄວ້ເດີ. ໂດຍ ທຸກສິ່ງທຸກຢ່າງທີ່ບ່າວຊຽງເຂົ້າມາຫານີ້ ມັນບໍ່ແມ່ນວ່າແນວຕະຫຼົກ ມັນບໍ່ແມ່ນວ່າແນວຫຼິ້ນເດີ. ໂດຍ ອັນນີ້ມັນຄືຄວາມຈິງ. ໂດຍ ແລ້ວກະຄືຄວາມຈິງແທ້ໆເລີຍ. ໂດຍ ພໍເພິ່ນຊ່ອຍແລ້ວ ໃຫ້ເຮົາຕັ້ງມຸກຕັ້ງໃຈ. ໂດຍ ແລ້ວກະໃຫ້ສ້າງພື້ນຖານໃຫ້ອະນາຄົດທີ່ດີກວ່ານີ້. ໂດຍ ບ່າວຊຽງບໍ່ໄດ້ເຂົ້າມາແບບວ່າ ຊ່ອຍແລ້ວກໍຊ່ອຍໄປ ຊ່ອຍຄືຢາກໃຫ້ອະນາຄົດດີ ໃຫ້ດູແລ ມີທີ່ຊົນທີ່ເຊົາ ໃຫ້ຕັ້ງມຸກຕັ້ງໃຈ. ໂດຍ ຫັ້ນແຫຼະເດີ. ໂດຍ ເອົາ ຫັ້ນແຫຼະພີ່ນ້ອງ ຝາກໄວ້ເນາະ. ໂດຍ ໄປ ລ່ຳລາກ່ອນບາດນີ້ເດີເນາະ. ເອົາ ພີ່ນ້ອງເນາະ ສຸກກາຍສະບາຍທາງໃຈ ທັງຜູ້ໃຫ້ ທັງຜູ້ຮັບ ທັງຜູ້ເບິ່ງ ທັງຜູ້ແຍງເນາະ ທີ່ໃຫ້ມາແຈ້ງຂ່າວດີນຳກັນ ຮັບຮູ້ນຳກັນມື້ນີ້ເດີເນາະ. ນຳກັນເບິດສູ່ຄູ່ສູ່ຄົນເນາະ ພີ່ນ້ອງເນາະ. ລ່ຳລາກ່ອນບາດນີ້ພີ່ນ້ອງເນາະ ລໍຕິດຕາມເບິ່ງນຳກັນ ມື້ວັນເວລາ ຊື່ນັດໝາຍ ດຽວມາແຈ້ງ ມື້ອື່ນມາພູດຄຸຍນຳກັນອີກເນາະ ພີ່ນ້ອງເນາະ. ບາຍບາຍເດີພີ່ນ້ອງເດີເນາະ ສະບາຍດີ ສະບາຍດີ. ໂອເຄ. ເອົາໄມມາໃຫ້ແດ່. ໂດຍ. ໂອ້ ດີໃຈແລ້ວບັດນີ້ເນາະ. ດີໃຈແລ້ວ ນອນກໍຫຼັບ. ບໍ່ໄດ້ໄຫ້ລະຫວາ? ບໍ່. ຄືຕາໂປແທ້? ບໍ່ ບໍ່ໄດ້ໄຫ້. ບໍ່ໄດ້ໄຫ້ບໍ່? ໂດຍ. ຕາມັນໂປເອງມັນບໍ່? ໂປ ໂປ ທາແປ້ງ. ທາກະແປ້ງຕາໂປ. ໂດຍ. ຫຼືວ່າທາຄຣີມເນາະ? ທາ ໂດຍ ທາຄຣີມ. ໂພດດີເນາະ ທາຄຣີມກໍຈົນທາແປ້ງຕາຈົນໂປ. ໂອ້ຍເນາະ. ໂອເຄ ໂອເຄ ເອົາຫັ້ນແຫຼະພີ່ນ້ອງເນາະ ໂອເຄເນາະ ໄປ ຈັ່ງວ່າກັນມື້ອື່ນເດີ ບໍ່ຊຽງເຂົ້າມາຫາເດີ. ຈັກໂມງບໍ່? ກະປະມານຊ່ວງ 10 ໂມງນີ້ແຫຼະ 10 ໂມງ 9 ໂມງນີ້ແຫຼະເດີ. ໂດຍ ບອກລາວເລີຍບໍ່? ກະເຮົາເຂົ້າມາແລ້ວຈັ່ງຍ່າງໄປກໍໄດ້ມັ້ງເນາະ. ໂດຍ ບອກແຕ່ເຊົ້າ ຢ້ານລາວໄປຕັດກ້ວຍ. ໂອເຄ ຊັ້ນກໍປະມານ 9 ໂມງປາຍກໍໄດ້ເນາະ. 9 ໂມງໜ້ອຍໆເດີ. ໂດຍ. ນັດລາວໄວ້ເດີ. ໂດຍ ໂດຍ ເອົາເນາະ ບາຍບາຍເດີພີ່ນ້ອງເດີເນາະ ສະບາຍດີ.